ເພິ່ນວ່າ 23rd package ຄົບຊຸດ. ແນວບາງຫັ້ນເດ້ ເພິ່ນຍິງ ບາງທິດຫຼັງນີ້ບໍ່ ເພິ່ນຍິງ ເຂົາເຈົ້າມາ ເຂົາກໍສະກັດໄດ້ຢູ່ເນາະ. ທ້າວປູຕິນນີ້ເປັນບ້າ ເປັນບ້າ. ສະໄໝລາວເມືອງຂຶ້ນ ມັນແຕ່ສະຕະວັດທີ 16 17 18 ດຽວນີ້ມັນເບິດແລ້ວ. ຕົວເອງເພິ່ນຈະມາກ່າວວ່າຊິມາລາວເມືອງຂຶ້ນ ໃນໂລກນີ້ເຂົາກໍຢຸດແລ້ວ ເຊົາແລ້ວ ບໍ່ໃຫ້ເຈົ້າເຮັດແລ້ວ. ເຈົ້າເຮັດກໍເຮັດໄປ ແຕ່ວ່າຢ່າຄິດວ່າເຂົາເຈົ້າບໍ່ເບິ່ງເຈົ້າ. ຢູໂຣບເຂົາເບິ່ງໝົດ. ພວກເນໂຕນີ້ແຮ່ງໜັກ ເອົາທະຫານມາລຽນຕາມຊາຍແດນ. ເພິ່ນເພາະວ່າອີ່ຫຍັງ ເອົາຕູ້ອີ່ຫຍັງລະເບີດນິວເຄລຍ ລະເບີດອີ່ຫຍັງທາງໄກຂຶ້ນມາພີ້ແຫຼະ ວ່າຊະ ແຖວນອດ ແຖວ ຄວາໂລກເບື້ອງເໜືອ ເພິ່ນຊິມາ ຊິໄປຖິ້ມໃສ່ນ້ຳແຂງບໍ່ ໃຫ້ນ້ຳແຂງເປື່ອຍຖ້ວມໂລກບໍ່. ພວກເນໂຕນີ້ ເຂົາຈັບຕາຢູ່ຕະຫຼອດ 24 ຊົ່ວໂມງ. ຖ້າ ກໍຊິບໍ່ໄດ້ອອກສຳຫຼອກຈາກລ່າງ. ປາກົດວ່າມັນຫຼາຍແມ້ ປະເທດເນໂຕນີ້ 30 ປະເທດ. ແຕ່ວ່າພີ່ເບິ່ມແມ່ນອາເມລິການີ້ແຫຼະພີ່ໃຫຍ່ ເຂົາເບິ່ງຢູ່ຕະຫຼອດ 24 ຊົ່ວໂມງ. ອັນເຣດາຫັ້ນຕາຍແລ້ວ ຕາບອດແລ້ວເຣດາ ເຫັນບໍ່? ຍິງໄປໂລໆເລໆ ຖືກໂຮງຮ່ຳໂຮງຮຽນ. ອັນນີ້ແຫຼະເພິ່ນບໍ່ຕ່າງຫຍັງກັບພວກແນວລາວມັນແຕ່ງກ່ອນລຳແຫຼະ ຂ້າເດັກນ້ອຍ ຜູ້ເຖົ້າຜູ້ແກ່ແມ່ມ່ານ ອັນຕິ ພວກນີ້ເຂັ່ນຂ້າແທ້ໆ ຊາວຢູເຄຣນ. ຈັ່ງຊັ້ນເຂົາ ສະຫະພັນຢູໂຣບ ເຂົາລົງມະຕິຕົກລົງກັນວ່າ ປະເທດທ້າວປູຕິນເປັນອາຊະຍາກອນສົງຄາມ ຂ້າລ້າງເຜົ່າພັນ. ອ້າວ ຄືໄປຈັ່ງຊັ້ນເນາະ? ຂ້ອຍສົງສານເຈົ້າ ປູຕິນເອີຍ. ວາລະສຸດທ້າຍຢ່າຊິເຮັດຄືອັນ ພວກອັນທີ່ວ່າດິກເຕເຕີທັງຫຼາຍທີ່ວ່າເຂົາປາບປາມ. ໃຜປາບ? ອາເມລິກາ. ເວົ້າໂລດແລ້ວວ່າອາເມລິກາປາບ. ເຫັນບໍ່? ນາຍພົນຂອງອີຣານ ມັນໄປເຮັດຄືຮູ້ຈັກແທ້ ມັນຂີ່ລົດໄປໃສກໍຄືຮູ້ຈັກແທ້ ໃສ່ບາດດຽວບໍ່ໄດ້ຖືກໃຜ ເຊັດອຸບສູບ. ອັນນີ້ລະ ໃຜລະເກັ່ງກວ່າໃຜລະ? ມັນເໜືອກວ່າໃຜລະ? ຄືຜູ້ຂ້າເວົ້າເບື້ອງຕົ້ນລະ ຊຸບເປີພາວເວີ ແມ່ນເບິດ ຊຸບເປີເບິດ ທຸກສິ່ງທຸກຢ່າງໃນໂລກນີ້ນະ ແມ່ນອາເມລິກາ ບໍ່ແມ່ນຄົນອາເມລິກາ ຈັກມາລວມກັນ ຈັກແມ່ນອີ່ຫຍັງ. ເອົ້າ ອາເມລິກາ 60 ເປີເຊັນ ຮະ 18 ເປີເຊັນນີ້ແມ່ນຄົນຜິວສີ ກາຍນັ້ນຫຼາຍເປີເຊັນ ຈັກເປີເຊັນ ມັນແມ່ນຄົນມາຈາກທົ່ວໂລກ ພໍ່ແມ່ພີ່ນ້ອງ. 60 ເປີເຊັນແມ່ນຄົນມາຈາກອັງກິດແທ້ໆ ຮະ 18 ເປີເຊັນແມ່ນພວກຂ້າທາດ ສະໄໝກ່ອນໃດນີ້. ເວົ້າອາເມລິກາບໍ່ທັນໄດ້ຮັບຄວາມຈະເລີນປານໃດໃດນີ້ ເວົ້າແຕ່ສົງຄາມໂລກ ບໍ່ແມ່ນ ເວົ້າເລື່ອງ 1800 ພຸ້ນໃດ ຕອນສະໄໝລິນຄອນ ຜູ້ຂ້າກໍບໍ່ເຫັນດອກ ມີແຕ່ອ່ານປະຫວັດສາດເຂົາຊື່ເທົ່ານັ້ນນະ. ບາດດຽວນີ້ບໍ່ຈັກຄົນເອເຊຍ ບໍ່ຈັກຄົນ ເວົ້າຄົນເອເຊຍຊະ ຄົນອາຟຣິກາ ຄົນອາເມລິກາໃຕ້ ໂອ້ຍ ຫຼາຍໂພດ. ແຕ່ວ່າເຂົາປົກຄອງກັນດ້ວຍກົດໝາຍ ມີຢູ່ມີກິນ ມີສິດເສລີພາບ ຄືຜູ້ຂ້າເວົ້າ ແລ້ວເປັນຫຍັງຈະມີສິດຖືປືນ? ອໍ ບ່ອນໃດມັນກໍມີໝົດ ປືນມັນບໍ່ໄດ້ຂ້າຄົນ ແຕ່ຂອງຄົນບໍ່ກໍໄກ່ມັນ ພໍ່ແມ່ພີ່ນ້ອງ. ຄັນຄົນກໍໄກ່ ມັນຊີ້ໄປໃສ່ຄົນ ມັນກໍຖືກຄົນ ຄັນຊີ້ໄປໃສ່ນົກ ມັນກໍຖືກນົກ ຊີ້ໄປໃສ່ກົກໄມ້ ມັນກໍໄປກົກໄມ້ໄດ້ບໍ່ ປາກດຳ ມັນຊື່ສັດໄດ໋ນະ ພໍ່ແມ່ພີ່ນ້ອງ. ວາລະສຸດທ້າຍມາຣັດເຊຍ ຫຼືໝໍປູຕິນນີ້ບໍ່ມີທາງອອກແລ້ວ ດຽວນີ້ຈັກຊິເຮັດຈັ່ງໃດ ກິນບໍ່ເຂົ້າຄາຍບໍ່ອອກນີ້ ກະລະດູໜາວນີ້ ຄືວ່າທະຫານມາກະ 300,000 ນີ້ ຊິເປັນເປົ້າໝາຍໃຫ້ຢູເຄຣນ ອາວຸດຍຸດທະພັນ ທີ່ວ່າ 23rd package ນີ້ ຊ່ວຍເຫຼືອຂັ້ນນີ້ໜັກໜາ ເຂົາຕຽມພ້ອມເພື່ອສະໂນອີ່ຫຍັງ ຫຼາຍສິ່ງຫຼາຍຢ່າງ ສຸດທ້າຍມາກໍຊິແບບຮິດເລີແຫຼະ ແບບແມ່ນຫຍັງ ພີໂນເຊນະ ອາເມລິກາໃຕ້ ແລ້ວກໍແບບນາຍພົນ ນໍເຣຍກາ ປານາມານີ້ແຫຼະ ຂີ່ເຮືອໄປປົບ ວ່າບໍ່ໃຫ້ອາເມລິກາຈັບ ຊິໄປຫາກູບາ. ໝໍຟີເດລ ອີ ກາສໂຕຣ ເຈົ້າຢ່າມາໃດ໋ ວ່າຊັ້ນ ໄປ ຫ້ເຈົ້າກັບໄປຊະວ່າຊັ້ນ ໄປຮັບກຳເຈົ້າວ່າຊັ້ນ ຂີ້ເຫຍື້ອມາໜ້າກອກຊອກ ມັນບໍ່ສົມເປັນ ຕອນເພິ່ນໂຄສະນາຫາສຽງ ຕີ ເອົາດາບຕີອັນອີ່ຫຍັງບ່ອນເພິ່ນເວົ້າ ແພງ ແພງ ບັດສຸດທ້າຍມາໜ້າກອບຊອບ ມາໜ້າເຫຼືອງໆ ລ້າໆ ມາຍອມຈຳນົນ. ເອົ້າ ເຂົາກໍເອົາເຂົ້າຄຸກເທົ່າດຽວນີ້ຍັງບໍ່ທັນອອກຊ້ຳ. ພວກທີ່ເຂົາບໍ່ເອົາເຂົ້າຄຸກຄືຊາດາມ ຮຸເຊນ ເຮັດໄດ້ຫຍັງ? ພໍ່ແມ່ພີ່ນ້ອງ ລຳຄືນໄດ້ຫຍັງ? ບໍ່ໄດ້ຫຍັງ. ໂອຊາມາ ບິນລາເດນ ໄດ້ຫຍັງ? ສັ່ງລູກນ້ອງມາຂັບ ມາຈີ້ຍົນຕຳຫໍເທຣດດິງເຊັນເຕີ ໄດ້ຫຍັງ? ບໍ່ໄດ້ຫຍັງນະ. ປະເທດທີ່ວ່າມີດິກເຕເຕີນີ້ນະ ໄດ້ຫຍັງ? ບໍ່ມີໄດ້ຫຍັງ. ມີແຕ່ສຸດທ້າຍມາ ຕົວເອງຫາຍະນະ ປອນປົດໄດ້ຫຍັງ? ໄປຕາຍຢູ່ໄມ້ແປ້ນປີກເຂົາສາມແຜ່ນຢູ່ຖຽງນາ ສົມຄວນບໍ່? ເຊກອງບໍ່ຢາກເປັນແນວນັ້ນໄດ໋ ເວົ້າຄວາມຊື່ ພໍ່ແມ່ພີ່ນ້ອງ. ເຊກອງອອກມາເຮັດວຽກບ້ານການເມືອງ ເວົ້າໂອ້ລົມກັບພວກລູກພວກຫຼານ ຢາກໃຫ້ພວກເຈົ້າມີຢູ່ມີກິນ ຢາກໃຫ້ພວກເຈົ້າດີກວ່າເຖົ້າປອນປົດໄປຕາຍໃນແປ້ນໄມ້ປີກເຂົາເລື່ອຍຫັ້ນ ສາມແຜ່ນຫັ້ນ ເຫັນບໍ່? ສັງຫານປະຊາຊົນຕົວເອງ 2-3 ລ້ານ ເຂົາບໍ່ໄດ້ຜິດຫຍັງພວກດັ່ງກ່າວ ເດັກນ້ອຍກໍບໍ່ໄດ້ຜິດຫຍັງ ພຽງແຕ່ວ່າແນວຄິດອັນນັ້ນ ໄປເອົາຊີວິດມະນຸດມາເປັນບ່ອນອີ່ຫຍັງເກາະ ຄັນຊິເວົ້າວ່າມາເປັນບ່ອນທີ່ລະບາຍຄວາມຄິດຊົ່ວໆໝາໆຂອງພວກຕົນເອງນັ້ນ ເຫັນບໍ່? ຊາດາມ ຮຸເຊນ ກໍເຂັ່ນຂ້າປະຊາຊົນຕົວເອງບໍ່ແມ່ນນ້ອຍ. ບັດນີ້ລີເບຍກໍບໍ່ນ້ອຍ ເຮັດໄດ້ ໄດ້ຫຍັງລະ? ບໍ່ໄດ້ຫຍັງ. ສຸດທ້າຍມາບໍ່ມີບ່ອນເພິ່ງ ເຂົ້າໄປໃນຮູເຂົາຈົກອອກມາຍັງດີໆຢູ່ ໃນໂກນອັນຂອງຮູຫັ້ນນະ ຍັງດີໆຢູ່. ຊິແມ່ນບັກມັນຈົກອອກມາທີ່ພື້ນໃນແອວມັນໄປຈັກເດ້ ມັນຈ້ຳໜ້າຜາກແນ່ ແລ້ວໄປ. ຫັ້ນແຫຼະວາລະສຸດທ້າຍ. ອັນນີ້ຄືກັນແລ້ວ ປູຕິນນີ້ກໍວາລະສຸດທ້າຍຊິເປັນຈັ່ງຊັ້ນ ວາລະສຸດທ້າຍຂອງທອງລຸນ ພວກດັ່ງກ່າວນີ້ກໍຊິເປັນຈັ່ງຊັ້ນໄປຈັກໄດ໋. ລູກຫຼານມັນ ເຈົ້າໄປຂ້າພໍ່ຕີແມ່ມັນ ເຈົ້າໄປຟັນເອື້ອຍຟັນນ້ອງມັນຢູ່ໃນແຕ່ລະແຂວງນັ້ນ ມັນມີແນວຄິດໃດ໋. ແຕ່ສັດນະ ຄວາຍນະ ພໍ່ແມ່ພີ່ນ້ອງກໍຊິລ້ຽງຄວາຍຢູ່ໃນ 18 ແຂວງນະ ມັນຍັງນ້ອຍໆຢູ່ ບັກຫ່ານັ້ນເຖິກໃຫຍ່ນະ ໄປໄລ່ຢຽບໄລ່ຂ້າ ໄລ່ຊົນມັນ ບາດມັນໃຫຍ່ຂຶ້ນມາ ຕົວເອງພັດເຖົ້າໄດ໋ ບາດບໍ່ຕ່າງຫຍັງເລື່ອງຂອງສັງຂານຄົນເຮົາ. ບັດເຖົ້າແລ້ວມັນເປັນແນວໃດລະ? ບັກນ້ອຍຂຶ້ນມາ ມັນຄຽດວ່າ ໂອ້ຍ ແຕ່ນ້ອຍໆ ມຶງບຽດບຽນກູ ໄປໃສກໍບໍ່ໄດ້ ມຶງໄລ່ກູຊັ້ນຊີ້ ແທນທີ່ວ່າເອື້ອຍນ້ອງກູເປັນສາວເປັນແມ່ກູ ກູໄປໃກ້ແມ່ກູກໍບໍ່ໄດ້ ໃກ້ເອື້ອຍໃກ້ນ້ອງກູກໍບໍ່ໄດ້ ກິນຫຍ້າລະໆ. ວ່າມັນໃຫຍ່ຂຶ້ນມາແລ້ວ ຫ້ວຍ ມັນໃສ່ເພິ່ນຄ້າງອູກໆ ທີນີ້ມັນກໍບໍ່ຕ່າງຫຍັງແລ້ວ. ຈື່ໄວ້ເດີ ຈຳຄຳເຊກອງໄວ້ ຈຳພວກບັນດາພວກກິນຊາດ ຂາຍດິນບ້ານເມືອງທັງຫຼາຍນີ້ນະ ວາລະສຸດທ້າຍພວກເຈົ້າຊິເປັນຈັ່ງຊັ້ນ. ຄັນຖ້າພວກເຈົ້າບໍ່ຢາກເປັນຈັ່ງຊັ້ນ ປ່ຽນແປງປະເທດຊາດບ້ານເມືອງ ເປັນເສລີ ພັດທະນາຮ່ວມກັນ ສ້າງສາປະເທດຊາດຮ່ວມກັນ ອັນນັ້ນມັນດີ. ເຊກອງເວົ້າແຕ່ສິ່ງທີ່ດີ ເວົ້າສິ່ງທີ່ຊົ່ວຮ້າຍນັ້ນຢ່າຊິຢາກເຮັດ. ຕໍ່ໄປກະຊິມອບໄມໃຫ້ນ້ອງບຸນຄົງ ເປັນຜູ້ມາບັນລະຍາຍເວົ້າເລື່ອງຊາດບ້ານເມືອງ ຫຼືວ່າທຸກສິ່ງທຸກຢ່າງເນາະ ພໍ່ແມ່ພີ່ນ້ອງ. ສະບາຍດີນ້ອງບຸນຄົງ. ສະບາຍດີອ້າຍ ສະບາຍດີພີ່ນ້ອງ ພົບກັນອີກແລ້ວ ຕາມເຄີຍ ຊິມາເວົ້າຕາມສະພາບການທີ່ກຳລັງເປັນກະແສຢູ່ໃນກັນ ກ່ຽວກັບເລື່ອງບັດກີບນີ້ ລັດຖະບານເພິ່ນວ່າປັບປຸງແກ້ໄຂທະນະບັດໃໝ່ອອກມາກິນໄປ 10,000 ໄປ 20,000 ກີບ ເພື່ອວ່າເອົາມາປ່ຽນເອົາເງິນມາໃຊ້ມາໄດ້ 2-3 ປີບໍ ເກົ່າ ລ້າຫຼັງລະ ລ້າສະໄໝລະ ປອມກະປອມ ວ່າເອົາມາປ່ຽນເອົາເງິນເກົ່ານັ້ນ. ແຕ່ຖ້າວ່າເຂົາເອົາເຂົ້າໄປຄືນນີ້ ຫຼາຍຂຶ້ນໄດ໋ ຕາມກົດລະບຽບຂອງມັນ. ແຕ່ວ່າອັນນີ້ແມ່ນພິມອອກມານີ້ ຢູ່ໃນເວລາໃດ ຢູ່ໃນສະຖານະການໃດຂອງການບ້ານເມືອງ ຂອງເສດຖະກິດ ເງິນກີບຢູ່ໃນລະດັບໃດ ເສດຖະກິດຢູ່ໃນລະດັບໃດ ຈັ່ງຊິມາປັບປຸງເລື່ອງເງິນເວລານີ້. ເອົາງົບປະມານນັ້ນໄປພິມເງິນ ແລ້ວເງິນນັ້ນມີຄ່າຂຶ້ນບໍ່? ເອົາເງິນໃໝ່ອອກມາແລ້ວເງິນມີຄ່າຂຶ້ນບໍ່? ແມ່ນບໍ່? ຜົມເຄີຍເວົ້າກັບພີ່ນ້ອງແລ້ວ ອາດຊິບໍ່ໃສ່ໃຈບໍ່ ຫຼືວ່າເວົ້າມາແຕ່ດົນ ວ່າລັດຖະບານໂຈນນະ ເປັນຫຍັງເຂົາຈັ່ງລວຍແທ້? ອີກດ້ານໜຶ່ງນະ ກ່ອນທີ່ເຂົາຈະສໍ້ໂກງໃນດ້ານທີ່ວ່າຂໍທານບໍ ຂໍທານບໍ ການບໍ ເງິນຢືມມາບໍ ສໍ້ໂກງຍັກຍອກ ແຕ່ວ່າສິ່ງທີ່ເຂົາເຮັດໄດ້ອີກ ເຂົາບໍ່ເຄີຍຂາດເງິນ ເງິນຂາດມືເຂົາ ເຂົາພິມເອງເດ້ ເອງເດ້ ເຫັນບໍ່? ເຂົາພິມເດ້ ເຂົາພິມເອງຢູ່ໃນລາວເອງ ບໍ່ໄດ້ຄ້ຳປະກັນຈາກໃສ ໃຫ້ເງິນກີບເປັນຄ່າຂຶ້ນມາ ເງິນກີບຊິມີຄຸນຄ່າຂຶ້ນມາ ມັນຕ້ອງເສດຖະກິດເຈົ້າດີບໍ່ ອີຫຍັງ ວ່າເງິນກີບເຈົ້ານັ້ນຖືກຄ້ຳປະກັນຈາກ ທະນາຄານໂລກ ວ່າເງິນຂອງເຈົ້ານີ້ມີຄຸນຄ່າສ່ຳໃດ ແລະ ຂຶ້ນລົງຕາມເສດຖະກິດຂອງ ແຕ່ວ່າເງິນກີບທີ່ ໃບ 10,000 ກັບ 20,000 ກີບທີ່ອອກມາໃໝ່ນີ້ ຖ້າພີ່ນ້ອງຄິດຊ່ອຍກັນເບິ່ງດູ ໝັ້ນໃຈໄດ້ບໍ່ວ່າພິມອອກມາເທົ່າໃດ? ຈຳນວນທະນະບັດທີ່ວ່າພິມອອກມາໃໝ່ນີ້ນະ ພິມອອກມາຈຳນວນເທົ່າໃດ? ແລ້ວກໍໝັ້ນໃຈບໍ່ວ່າເວົ້າວ່າເປັນຄວາມຈິງ ວ່າພິມລ້ານຕື້ບໍ່? ມັນກໍ10 ລ້ານຕື້ຫັ້ນ ບໍ່ເກີນນັ້ນນະ. ອັນນີ້ນະ ມັນເປັນການແບບທີ່ວ່າເຂົາວ່າ ເອົາໄປອັດຫູ ເອົາໄປ ຟື້ນ ບ່ອນເຈົ້າຂາດເຂີນ ເຂົາວ່າແກ້ຂັດນີ້ນະ ເປັນລະບົບຂອງການເງິນນະ ເຂົາເຮັດຈັ່ງຊີ້ເບິດແຕ່ລະປະເທດ ແຕ່ວ່າເຈົ້າມັນບໍ່ມີທຶນທີ່ຈະມາອັດບ່ອນນີ້ນະ ເຈົ້າຈຳເປັນໄດ້ພິມເອງ. ມັນບໍ່ຄືຊາດອື່ນ ເຂົາມີທຶນສຳຮອງສຳລັບຊາດ ທຶນສຳຮອງ. ອັນນີ້ທຶນສຳຮອງຂອງຊາດບໍ່ມີເລີຍ ທະນາຄານວ່າງ ທະນາຄານວ່າງ ແລ້ວບັດນີ້ພິມອັນນີ້ອອກມາ ເອົາໃສ່ໃຫ້ມັນເຕັມທະນາຄານກໍໄດ້ ເອົາລົ້ນທະນາຄານກໍໄດ້ ແມ່ນບໍ່ພີ່ນ້ອງ? ພິມເອົາຈົນລົ້ນທະນາຄານກໍໄດ້. ບາດນີ້ ອັນນີ້ຄືການ ເຂົາວ່າຊ້ຳກັບຊ້ຳເຕີມໃຫ້ເງິນແຮງເຟີ້ເຂົ້າໄປອີກ. ກໍພິມອອກມາອີກຫຼາຍອີກເດ້ ຈ່າຍກັນທົ່ວທີບໄປໃຫ້ພະນັກງານບໍ ຫຼືວ່າໂຕນີ້ແມ່ນໂຕແກ້ຂັດເພື່ອບໍ່ມີເງິນທີ່ຈະຈ່າຍເງິນເດືອນໃຫ້ລັດຖະກອນ ແກ້ບັນຫາຂັດສົນກັບພະນັກງານທັງໝົດ ລັດຖະກອນທັງໝົດໃນປະເທດນີ້ ໃຫ້ມີກຳລັງໃຈຍັງຕໍ່ທີ່ຈະຮັບໃຊ້ພັກລັດອີກຕໍ່ໄປ. ແຜນການໂຕນີ້ນະ ຢ່າລືມຂຶ້ນເງິນເດືອນໃຫ້ເຂົາແດ່ລະ. ບາດນີ້ແຫຼະບອກວ່າຕຽມຕົວໄວ້ເລີຍ ແລ້ວກໍມີເງິນ